ວັນທີ 10 ກໍລະກົດ 2026 ນີ້ ຢູ່ທີ່ພະແນກການເງິນແຂວງຫຼວງນ້ຳທາ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານການເງິນປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ ໂດຍການເປັນປະທານຂອງທ່ານ ປະລິນຍາເອກ ຄຳແກ້ວ ຈັນທະວົງ ກຳມະການພັກແຂວງ, ຫົວໜ້າພະແນກການເງິນແຂວງ, ເຂົ້າຮ່ວມໂດຍທ່ານ ພູນແກ້ວ ເລົ່າອິນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານເສດຖະກິດ, ມີບັນດາພະແນກການອ້ອມຂ້າງແຂວງ, ຫ້ອງການການເງິນຫ້າເມືອງ ແລະ ພະນັກງານວິຊາການພະແນກການເງິນເຂົ້າຮ່ວມ. ທ່ານ ປະລິນຍາເອກ ຄຳແກ້ວ ຈັນທະວົງ ກຳມະການພັກແຂວງ, ຫົວໜ້າພະແນກການເງິນແຂວງ ໄດ້ລາຍງານການຈັດຕັ້ງປະຕິບັດວຽກງານການເງິນໃນໄລຍະ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ເຊິ່ງ 6 ເດືອນຕົ້ນປີ ໄດ້ຮັບບົດສະຫຼຸບກວດກາ ແລະ ຕິດຕາມ ແລະ ແນະນຳກ່ຽວກັບການສະຫຼຸບວຽກງານບັນຊີແຫ່ງລັດ ແລະ ບັນຊີວິສາຫະກິດ, ໄດ້ອອກໃບຕິດຕາມການຖືບັນຊີຈຳນວນ 20 ຫົວໜ່ວຍ, ຮັບບົດສະຫຼຸບບັນດາຫົວໜ່ວຍງົບປະມານໄດ້ 21 ຫົວໜ່ວຍ, ຂຶ້ນທະບຽນປຶ້ມບັນຊີໄດ້ເກົ້າຫົວໜ່ວຍ, ຮັບບົດສະຫຼຸບບັນຊີໄດ້ 302 ຫົວໜ່ວຍ, ສ້າງບົດບັນທຶກ ແລະ ອອກໃບຕິດຕາມການຖືບັນຊີໄດ້ 220 ຫົວໜ່ວຍ, ວິສາຫະກິດສ້າງຕັ້ງໃໝ່ໄດ້ຫົກຫົວໜ່ວຍ ແລະ ໄດ້ເຂົ້າຮ່ວມເປັນຄະນະປິດບັນຊີສູນໂມງ ບັນດາພະແນກການອ້ອມຂ້າງແຂວງ ໄດ້ຮັບບົດສະເໜີໂຄງການລົງທຶນຂອງລັດຈຳນວນ 79 ໂຄງການ ມູນຄ່າ 150 ຕື້ກວ່າກີບ, ໄດ້ປະເມີນບົດສະເໜີໂຄງການຈຳນວນຫ້າໂຄງການ, ຮ່ວມກອງປະຊຸມເປີດຊອງປະມູນຈຳນວນສີ່ໂຄງການ, ມີຜູ້ເຂົ້າຮ່ວມກວດກາຄວາມຄືບໜ້າຂອງໂຄງການຟື້ນຟູໄພພິບັດປະຈຳປີ 2025, ວຽກງານສ້ອມແປງທາງທ້ອງຖິ່ນຈຳນວນຫົກສັນຍາ, ໄດ້ອອກໃບຢັ້ງຢືນການກວດກາເອກະສານສັນຍາດ້ວຍທຶນຂອງລັດຈຳນວນ 10 ໂຄງການ, ໄດ້ໂຄສະນາເຜີຍແຜ່ແນະນຳຈັດຊຸດຝຶກອົບຮົມ ພ້ອມທັງຕອບຂໍ້ຂ້ອງໃຈ ບັນຫາທີ່ຕິດພັນກ່ຽວກັບວຽກງານສ່ວຍສາອາກອນໃຫ້ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງຕ່າງໆ ເພື່ອຫັນເອົາການແຈ້ງມອບອາກອນ ໂດຍນຳໃຊ້ລະບົບ MAS ແລະ EasyTax ຢູ່ບັນດາເມືອງ, ຄຸ້ມຄອງການເກັບລາຍຮັບ, ແຈ້ງມອບອາກອນ, ຊຳລະຜ່ານລະບົບທະນາຄານໃຫ້ນັບມື້ນັບຫຼາຍຂຶ້ນ, ໄດ້ລົງຊຸກຍູ້ແນະນຳ ແລະ ໄດ້ສຳເລັດການຝຶກອົບຮົມແນະນຳດ້ານວິຊາການເຮັດວຽກວິຊາສະເພາະກ່ຽວກັບການຕິດຕັ້ງການນຳໃຊ້ລະບົບທີ່ທັນສະໄໝ. ປີ 2026 ແຂວງຫຼວງນ້ຳທາໄດ້ຮັບແຜນການລົງທຶນຂອງລັດ ທີ່ໄດ້ຜ່ານການຮັບຮອງຈາກສະພາແຫ່ງຊາດ ແລະ ສະພາປະຊາຊົນແຂວງ ຮັບຮອງທັງໝົດຈຳນວນ 175 ໂຄງການ, ມູນຄ່າ 4,341 ຕື້ກວ່າກີບ, ມູນຄ່າຊຳລະຜ່ານມາຈຳນວນ 150 ຕື້ກວ່າກີບ, ແຜນອະນຸມັດໃນປີ 2026 ຈຳນວນ 150 ຕື້ກວ່າກີບ, ໄດ້ກວດຜ່ານ ແລະ ຢັ້ງຢືນເອກະສານຖອນເງິນແລ້ວຈຳນວນ 62 ໂຄງການ, ມູນຄ່າ 65 ຕື້ກວ່າກີບ, ກວມເອົາ 43.34 ສ່ວນຮ້ອຍຂອງທຶນທັງໝົດ. ໃນນີ້ໂຄງການຊຳລະໜີ້ຈຳນວນ 12 ໂຄງການ, ມູນຄ່າ 46 ຕື້ກວ່າກີບ, ຊຳລະຜ່ານມາຈຳນວນ 38 ຕື້ກວ່າກີບ, ແຜນອະນຸມັດໃນປີ 2026 ຈຳນວນ 4 ຕື້ກວ່າກີບ, ໄດ້ກວດຜ່ານ ແລະ ຢັ້ງຢືນເອກະສານຖອນເງິນແລ້ວຈຳນວນແປດໂຄງການ, ມູນຄ່າ 3 ຕື້ກວ່າກີບ, ກວມເອົາ 4.48 ສ່ວນຮ້ອຍຂອງທຶນອະນຸມັດ. ໂຄງການສືບຕໍ່ຈຳນວນ 111 ໂຄງການ, ມູນຄ່າ 1,638 ຕື້ກວ່າກີບ, ຊຳລະຜ່ານມາຈຳນວນ 111 ຕື້ກວ່າກີບ. ແຜນອະນຸມັດໃນປີ 2026 ຈຳນວນ 71 ຕື້ກວ່າກີບ, ໄດ້ກວດຜ່ານ ແລະ ຢັ້ງຢືນເອກະສານຖອນເງິນແລ້ວຈຳນວນ 53 ໂຄງການ, ມູນຄ່າ 47 ຕື້ກວ່າກີບ, ກວມເອົາ 73.67 ສ່ວນຮ້ອຍຂອງທຶນອະນຸມັດ. ໂຄງການສະເໜີໃໝ່ຈຳນວນ 52 ໂຄງການ, ມູນຄ່າ 2,655 ຕື້ກວ່າກີບ. ແຜນປີ 2026 ຈຳນວນ 74 ຕື້ກວ່າກີບ, ໄດ້ກວດຜ່ານ ແລະ ຢັ້ງຢືນເອກະສານຖອນເງິນແລ້ວຈຳນວນໜຶ່ງໂຄງການ, ມູນຄ່າ 14 ຕື້ກວ່າກີບ, ກວມເອົາ 21.49 ສ່ວນຮ້ອຍຂອງທຶນອະນຸມັດ. ສຳລັບໂຄງການເຫຼົ່ານີ້ແມ່ນໄດ້ແຍກເປັນແຕ່ລະບ່ວງທຶນ. ສຳລັບທິດທາງແຜນການ 6 ເດືອນທ້າຍປີ, ຈະໄດ້ເອົາໃຈໃສ່ໃນການຄຸ້ມຄອງ, ຈັດເກັບລາຍຮັບພາສີສ່ວຍສາອາກອນ ແລະ ລາຍຮັບຊັບສິນຂອງລັດ, ຕິດຕາມການແຈ້ງ, ການມອບ, ການອອກໃບແຈ້ງມອບອາກອນປະເພດຕ່າງໆຂອງບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທີ່ຂຶ້ນກັບການຄຸ້ມຄອງ, ແນໃສ່ການຈັດເກັບລາຍຮັບໃຫ້ໄດ້ຕາມລະດັບຄາດໝາຍ ຫຼື ລື່ນແຜນການ, ສືບຕໍ່ປະເມີນໄລຍະກຳລັງຈັດຕັ້ງປະຕິບັດໂຄງການ, ປະເມີນໂຄງການສຳເລັດ 100% ກ່ອນການມອບຮັບໂຄງການ ແລະ ປະເມີນຜົນໂຄງການພາຍຫຼັງນຳໃຊ້ 2 ຫາ 3 ປີ ຕາມແຈ້ງການເຊີນຂອງເຈົ້າຂອງໂຄງການ, ສືບຕໍ່ເຂົ້າຮ່ວມທຸກຂະບວນການໃນການຈັດຊື້ຈັດຈ້າງດ້ວຍທຶນຂອງລັດ, ນັບແຕ່ຂັ້ນຕອນການກະກຽມເອກະສານ, ດຳເນີນການປະມູນ, ເຊັນສັນຍາ, ກວດຜົນສຳເລັດຂອງວຽກງານໃນແຕ່ລະໄລຍະຕາມສັນຍາ, ກວດກາຄວາມຖືກຕ້ອງຂອງເອກະສານປະມູນ, ເອກະສານສັນຍາກ່ຽວກັບການຈັດຊື້ຈັດຈ້າງສິນຄ້າ ແລະ ການບໍລິການວຽກງານກໍ່ສ້າງ ແລະ ສ້ອມແປງ ແລະ ການວ່າຈ້າງບໍລິສັດທີ່ປຶກສາ ແລະ ຊ່ຽວຊານ, ລົງຕິດຕາມຊຸກຍູ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ການລົງທຶນຂອງລັດປະຈຳ 6 ເດືອນຕົ້ນປີ, ແຜນ 6 ເດືອນທ້າຍປີ ແລະ ວາງທິດທາງແຜນການປະຈຳປີ 2027, ຄຸ້ມຄອງລາຍຈ່າຍຕາມແຜນທີ່ສະພາຮັບຮອງ, ສ້າງແຜນການດຸ່ນດ່ຽງລາຍຮັບລາຍຈ່າຍງົບປະມານພາຍໃນແຂວງ ແລະ ຈັດສັນຍາລາຍຈ່າຍງົບປະມານ ເພື່ອຮັບປະກັນໃຫ້ໄປຕາມແຜນເດືອນ, ແຜນງວດປີ. ໂດຍຖືເອົາການເບີກຈ່າຍເງິນເດືອນພະນັກງານລັດຖະກອນໃຫ້ໄດ້ຮັບເປັນປົກກະຕິ ແລະ ທັນເວລາຕາມແຜນການ, ຊຸກຍູ້ບັນດາພະແນກການທີ່ມີລາຍຮັບຄ່າບໍລິການທາງດ້ານວິຊາການ ໃຫ້ມາມອບເຂົ້າບັນຊີເງິນຝາກປະຈຳເດືອນຢູ່ຄັງເງິນປະຈຳແຂວງ ເພື່ອຈົດຮັບຈົດຈ່າຍຜ່ານລະບົບງົບປະມານແຫ່ງລັດ ໃຫ້ທັນຕາມກຳນົດເວລາ, ເລັ່ງທວງໃຫ້ບັນດາຫົວໜ່ວຍທຸລະກິດແຈ້ງມອບພັນທະອາກອນ, ກວດກາບັນດາຫົວໜ່ວຍທຸລະກິດທີ່ບໍ່ມາແຈ້ງ, ແຈ້ງຊັກຊ້າ, ທີ່ມີການແຈ້ງ, ພ້ອມທັງຊຸກຍູ້ໃຫ້ບັນດາຫົວໜ່ວຍວິສາຫະກິດນຳໃຊ້ໃບເກັບເງິນໃຫ້ຖືກຕ້ອງ.